ກຳມະການສຳຮອງສູນກາງພັກມີ 15 ສະຫາຍ ດັ່ງມີລາຍຊື່ດັ່ງນີ້: ໜຶ່ງ ສະຫາຍ ວາລະໄຊ ເລັ່ງສະຫວັດ, ສອງ ສະຫາຍ ດາວສະຫວັນ ເຄືອມີໄຊ, ສາມ ສະຫາຍ ມີໄຊ ພົມເຂ, ສີ່ ສະຫາຍ ຄະມອນ ຈັນທະຈິດ, ຫ້າ ສະຫາຍ ສຸລິວັດ ສຸວັນນະຈຸມຄຳ, ຫົກ ສະຫາຍ ພົນຈັດຕະວາ ກອງສະຫວັດ ບຸນລ້ຽງ, ເຈັດ ສະຫາຍ ຈິນດາວົງ ໂພສີຄຳ, ແປດ ສະຫາຍ ພິໄລທອງ ຈິດມະນີ, ເກົ້າ ສະຫາຍ ວັນນະໄຊ ສາດຕະກຸນ, 10 ສະຫາຍ ພົນຈັດຕະວາ ສອນໄຊ ຈັນຍາລາດ, 11 ສະຫາຍ ທະນົງໄຊ ຄຸດໄພທູນ, 12 ສະຫາຍ ນາງ ມີນາ ສີວິໄລ, 13 ສະຫາຍ ບຸນທະວີ ສໍສຸກັນ, 14 ສະຫາຍ ພົນຈັດຕະວາ ສຸລິໄຊ ພິຈິດ, 15 ສະຫາຍ ອາຄົມເດດ ວົງໄຊ. ກຳມະການສຳຮອງສູນກາງພັກສະໄໝ 12 ມີຄຸນລັກສະນະດັ່ງນີ້: ດ້ານອາຍຸກະສຽນ, ອາຍຸ 46 ປີ ຫາ 50 ປີ ມີ 10 ສະຫາຍ, ກວມ 66.67%, ອາຍຸຕ່ຳກວ່າ 45 ປີລົງມາມີຫ້າສະຫາຍ, ກວມ 33.33%, ອາຍຸສູງສຸດ 50 ປີ, ອາຍຸຕ່ຳສຸດ 37 ປີ, ອາຍຸສະເລ່ຍ 45 ປີ. ເຂົ້າການປະຕິວັດຫຼັງປີ 1975 ທັງໝົດ 15 ສະຫາຍ. ລະດັບວິຊາສະເພາະ ຈົບປະລິນຍາເອກ ຫົກສະຫາຍ, ກວມ 40%, ປະລິນຍາໂທ ແປດສະຫາຍ, ກວມ 53.33%, ປະລິນຍາຕີ ໜຶ່ງສະຫາຍ, ກວມ 6.67%. ລະດັບທິດສະດີການເມືອງຂັ້ນສູງ 13 ສະຫາຍ, ຂັ້ນຕົ້ນ ໜຶ່ງສະຫາຍ, ບໍ່ທັນໄດ້ຜ່ານ ໜຶ່ງສະຫາຍ. ບັນດາສະຫາຍທີ່ໄດ້ຮັບການເລືອກຕັ້ງຄັ້ງນີ້ ລ້ວນແຕ່ໄດ້ຮັບການທົດສອບ, ຝຶກຝົນຫຼໍ່ຫຼອມຈາກຂະບວນການຕົວຈິງ, ເປັນຜູ້ມີຄວາມຕັ້ງໜ້າຫ້າວຫັນໃນພາລະກິດປ່ຽນແປງໃໝ່, ໄດ້ເປັນແບບຢ່າງທີ່ດີໃຫ້ແກ່ຖັນແຖວພະນັກງານສະມາຊິກພັກ ແລະ ປະຊາຊົນ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ແຕ່ລະໄລຍະທີ່ຜ່ານມາ. ຄະນະບໍລິຫານງານສູນກາງພັກຊຸດນີ້ ສ່ວນຫຼາຍໄດ້ຜ່ານການສຶກສາຮ່ຳຮຽນທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ, ທັງລະບົບບຳລຸງ ແລະ ກໍ່ສ້າງ, ໄດ້ຮັບການສຶກສາດ້ານວິຊາສະເພາະ, ເຕັກນິກວິທະຍາສາດ ນັບແຕ່ປະລິນຍາຕີຂຶ້ນໄປ.